ມາເຈີລົດໄຖພີ່ນ້ອງເອີຍ ມາເບິ່ງນາດິນໜຽວເຂດທົ່ງຮາບ. ມາຕິດຕາມພາບບັນຍາກາດການໄຖນາອີກ ເບິ່ງກ່ອນວ່າຈະເປັນລົດລຸ້ນໃດ ກັບປາວີທີ່ແດນລາວຄືເກົ່າພີ່ນ້ອງເອີຍ. ຄລິບວິດີໂອນີ້ຢູ່ເຂດນາທົ່ງຮາບ ຄິດວ່າໜ້າຈະເປັນຄອງຫົກມັ້ງ ເຂດນີ້ເນາະ ບ້ານທ່າສົມມໍພີ່ນ້ອງ. ໂອ້ ລົດໄຖລຸ້ນໃດຄືຄັນໃຫຍ່ແທ້ນະ ດິນບັດດິນໜຽວ. ດຽວເຮົາເບິ່ງມາໃກ້ໆກ່ອນພີ່ນ້ອງ ວ່າຈະເປັນລົດລຸ້ນໃດ. ຫຼັງຈາກເສັດສິ້ນເຂົ້ານາປັງໄປ ເສັດສິ້ນເຂົ້ານາແຊງ ເພິ່ນກໍເອົາໄຟຈູດເລີຍພີ່ນ້ອງ ໄໝ້ແດ່ບໍ່ໄໝ້ແດ່. ແລ້ວກໍເຖິງລະດູການຊ່ວງນີ້ ຊ່ວງເດືອນ 5 ປີ 2025 ພີ່ນ້ອງ. M7508 ພີ່ນ້ອງ 7508 ຂອງຄູໂບຕ້າ ລຸ້ນໃຫຍ່ເລີຍລຸ້ນນີ້. ໂອ້ຍ ຖືວ່າຄັກຫຼາຍ. ເບິ່ງກ່ອນ ທາງຫຼັງເຈັດຜານພີ່ນ້ອງ. ລຸ້ນນີ້ມີເຈັດຈານໄຖ. ໂອ້ຍ ອັນນີ້ພໍ່ຕູ້ເນາະ ເຈົ້າຂອງນາ. ອັນນີ້ເຈົ້າຂອງນາເຈຍຫຼານ. ໂອ້ ຫຼານຮ້ອນແລ້ວຕູ້ເອີຍ. ເອົາຫຼານມາອັນນັ້ນເບິ່ງລົດໄຖນຳເນາະ. ໂອ້ ມັກແຮງລະອີ່ຫຼ້າເອີຍ ພຸ້ນນະ ເຫັນລົດໄຖພຸ້ນ ແຕ່ວ່າຫາກຊິຮ້ອນນັ້ນຕິ. ອ້າວ ໄຖລັກສະນະໃດເນາະພີ່ນ້ອງເອີຍ ມາເບິ່ງກ່ອນ. ຮູ້ສຶກວ່າເພິ່ນຈະແລ່ນຢຽບຫົວງານໄປ. ດຽວເຮົາຈະຫຍັບໄປເບິ່ງໃກ້ໆອີກເທື່ອໜຶ່ງກ່ອນ. ໂອ້ ໄຖເຈັດຈານພີ່ນ້ອງ ຮູ້ສຶກວ່າຈະເລິກ ເລິກໄດ້ໃຈຢູ່ເດ້ ເພາະວ່າດິນຍັງຊຸ່ມຢູ່. ພໍດີບໍ່ແມ່ນອັນຝົນຕົກໃໝ່ນຳແດ່ຕິ ມື້ຄືນມື້ກ່ອນນີ້ເນາະ. ໂຕໃດມັນແຫ້ງກະຄຸຍດີຢູ່ ແຕ່ວ່າສຳລັບໂຕມັນຊຸ່ມໆນີ້ ໂຫ ກໍເປັນກ້ອນໃຫຍ່ຢູ່ຫັ້ນແຫຼະ. ພຸ້ນ ດຽວເຮົານຳໄປເບິ່ງທາງຟາກນັ້ນກ່ອນພີ່ນ້ອງ ຄືວ່າສຽງບືນໆໆແທ້. ໂອ້ ຮູ້ສຶກວ່າຈະມື່ນ ເພາະເປັນຕົມ. ອັນນີ້ກໍເປັນອີກລຸ້ນໜຶ່ງພີ່ນ້ອງ ລຸ້ນບິກເລີຍ ສຳລັບລົດໄຖລຸ້ນໃຫຍ່ເລີຍ. ດຽວເຮົາມາເບິ່ງ ຕິດຕາມເບິ່ງໃກ້ໆອີກເທື່ອໜຶ່ງ. ຟັງສຽງຄືວ່າມື່ນ ລຳບາກໜ້ອຍໜຶ່ງ ເພາະວ່າມັນພໍກະເທີນພີ່ນ້ອງເອີຍ ນ້ຳກໍບໍ່ມີ ພໍແຕ່ເປັນດິນໜຽວ. ໂອ້ ມາລົງໂຄງເຄງ ໂອ້ ສຸດຍອດເລີຍ ສຸດຍອດ ສຸດຍອດ. ເອີຍ ມື່ນ ເອີຍ ເບິ່ງແມພີ່ນ້ອງ. ໂອ້ ທາງເສັ້ນນີ້ມື່ນຂະໜາດ ນາໂຕນີ້ນະ. ໂອ້ ກໍຢາກມີບັນຫາໜ້ອຍໜຶ່ງ ເພາະວ່າມື່ນ ພໍກະເທີນ. ແຕ່ວ່າຄັນມີນ້ຳຄືຊິ ມີນ້ຳແທ້ກໍຄືຊິງ່າຍ ແຕ່ວ່າ ໂອ້ ນ້ຳພໍກະເທີນພີ່ນ້ອງ. ໂອ້ຍ ຍ່າງທຸລັກທຸເລເວີຍ ເບິ່ງໃກ້ໆກ່ອນ. ໂອ້ ຢູ່ລະລອຍຫຼາຍ. ໂອ້ ຍ່າງນຳບໍ່ທັນເລີຍ ຂະໜາດມື່ນໆນີ້ກໍໄດ້. ມາເບິ່ງຈຸດນີ້ພີ່ນ້ອງ ມັນມື່ນ. ອັນປ່ອຍໄຖລົງເລິກຫຼາຍ ສະພັດບໍ່ໄປ. ໄອ້ຢະ ໂອ້ ດຽວຈະສອບຖາມເລື່ອງລາຄາເຂດທົ່ງຮາບໃຫ້ເບິ່ງພີ່ນ້ອງ ໃຫ້ຟັງ. ດຽວແປັບໜຶ່ງ ເຮົາຊິຖ້າຖາມເພິ່ນກ່ອນວ່າເພິ່ນໄຖໄດ້ເທົ່າໃດ ຖາມເຈົ້າຂອງນາກັບພໍ່ຕູ້ຫັ້ນ ວ່າຢູ່ເຂດທົ່ງຮາບເຂດນີ້ເນາະ ເພິ່ນໄຖໄລ່ລະເທົ່າໃດ ທັງໄຖທັງປັ່ນພ້ອມບໍ່ ຫຼືຈັ່ງໃດຫັ້ນນະ. ສຳລັບບິກໆລຸ້ນໃຫຍ່ນີ້ ໂອ້ ຫຍ້າ ສະແດງວ່ານາແຊງລາວບໍ່ໄດ້ເຮັດນີ້ ຫຍ້າກໍເລີຍຂຶ້ນຫຼາຍ ສຳລັບນາພໍ່ຕູ້ນີ້. ໄປພຸ້ນລະ. ດຽວກັບໄປເບິ່ງ ຖ້າເບິ່ງຢູ່ຫົວງານທາງເບື້ອງນັ້ນອີກທີໜຶ່ງ. ໂອ້ຍ ຢູ່ເບື້ອງນີ້ສະພັດຈຳຄັນນາແລ້ວ ແຕ່ວ່າເບື້ອງນັ້ນຍັງຫ່າງ. ເຮົາແບ່ງເຄິ່ງກາງ ອາດຈະບໍ່ເຄິ່ງກາງ. ດຽວເຮົານຳໄປເບິ່ງໃກ້ໆອີກເທື່ອໜຶ່ງ. ສຳລັບຄູໂບຕ້າລຸ້ນໃຫຍ່ ໂອ້ ລຸ້ນນີ້ພິລຶກຫຼາຍ. ກະສະຫຼຸບມາແລ້ວພີ່ນ້ອງເອີຍ ເມື່ອກີ້ສອບຖາມເຈົ້າຂອງນາເພິ່ນວ່າ ໄລ່ໜຶ່ງ 250,000 250,000 ກີບພີ່ນ້ອງ ສຳລັບໄຖຢ່າງດຽວເນາະ. ຖ້າຫາກປັ່ນອີກກະ 250,000 ກະລວມແລ້ວ ສະຫຼຸບແລ້ວກະທັງໄຖທັງປັ່ນພ້ອມກະ 500,000 ພີ່ນ້ອງ. ທັງໄຖທັງປັ່ນ 500,000 ກີບ. ແຕ່ວ່າລັກສະນະນີ້ເພິ່ນວ່າໄຖແລ້ວຈ່າຍບ່ວງໄຖນີ້ຊະກ່ອນ ເຖິງເວລາປັ່ນກະຈັ່ງຈ່າຍອີກ ຫຼືວ່າບໍ່ແນ່ໃຈ ອາດຈະມີລົດຄັນໃດວ່າງກະເອົາລົດຄັນໃດມາປັ່ນກະໄດ້ຈັ່ງຊີ້ນະ. ແຕ່ວ່າຈ່າຍເປັນບ່ວງໄປ 200,000 ກີບພີ່ນ້ອງ. 250,000 ເວີຍ ໂອ້ຍ ລືມ. ໄລ່ໜຶ່ງ 250,000 ສຳລັບໄຖຢ່າງດຽວ ກະຈະຢູ່ປະມານນີ້. ໂອ້ ເບື້ອງນີ້ນີ້ຮູ້ສຶກວ່າເພິ່ນຈະຊ້ອນຄັນລຽບຮ້ອຍ ແຕ່ວ່າອີກຟາກຝັ່ງໜຶ່ງເມື່ອກີ້ນີ້ຍັງຫ່າງຢູ່. ເພິ່ນຈະເຮັດລັກສະນະໃດ ອາດຈະຕ້ອງໄດ້ຖອຍວົນບໍ ແລ່ນວົນເອົາອີກບໍ ຫຼືຈັ່ງໃດ? ສຳລັບລະດູນາປີ 2025 ພີ່ນ້ອງ ກັບຄູໂບຕ້າ M 7805 ມັ້ງ 7508 ຫຼືໃດນີ້ແຫຼະ ປະມານນີ້ແຫຼະ. ດຽວເບິ່ງອີກເທື່ອໜຶ່ງກ່ອນວ່າຖືກບໍ່ ຢາກລືມລະ ຕ້ອງໄດ້ເບິ່ງທາງດ້ານຂ້າງລົດ ຈັ່ງຊິຮູ້ອີກເທື່ອໜຶ່ງ. ລົດຄູໂບຕ້ານີ້ເພິ່ນກໍມີຫຼາຍລຸ້ນພີ່ນ້ອງເອີຍ. ເບິ່ງກ່ອນວ່າຈະເປັນລຸ້ນໃດອີກ ລືມຄຳເວົ້າ. ໂອ້ ຄັກແທ້. ບ່ອນເຂົ້າກໍເຂົ້າ ບ່ອນຍັງກໍຍັງ. ເພິ່ນຊິຖອຍຫຼັງເອົາ ເຮົາກໍຕ້ອງໄດ້ຖອຍຫຼັງຄືນກ່ອນ. ລະອຽດຢູ່ເນາະ ບ່ອນໃດມັນບໍ່ເຂົ້າເພິ່ນກໍຖອຍເອົາຄືນ. ສຳລັບໂຊເຟີເພິ່ນກໍຈະຢູ່ປະມານນີ້. ໂອ້ ເອົາບັນຍາກາດໄຖນາຢູ່ເຂດທົ່ງຮາບມາຝາກກັນພີ່ນ້ອງ ອັບເດດເລື່ອງລາຄາແຕ່ລະພື້ນທີ່ແຕ່ລະເຂດ. ສະຫຼຸບແລ້ວກໍລາຄາດຽວກັນຢູ່ ສຳລັບເຂດນີ້. ສ່ວນຫົວງານນີ້ເພິ່ນບໍ່ທັນໄດ້ເກັບມັ້ງ ຫຼືວ່າເພິ່ນຊິເກັບເລີຍ. ມໍ່ໆໃກ້ຊິແລ້ວລະ ເພິ່ນອາດຈະຕ້ອງໄດ້ເກັບ ເພາະວ່າມັນຊິແລ້ວລະເດ້ ກຳນີ້ເນາະ ຟາກນີ້. ໂອ້ ຄັນໂຕໃດມັນແຫ້ງກໍຢາກແໜ້ນໜ້ອຍໜຶ່ງພີ່ນ້ອງ. ໂຕໃດມັນຊຸ່ມກໍຢາກໜຽວຕິດດິນເຂດນີ້ນະ. ແຕ່ວ່າຄັນມີນ້ຳເລີຍສະບັດບໍ່ຍາກ. ຄັນມີນ້ຳເລີຍສະບັດງ່າຍຢູ່. ເພິ່ນຈະຕີໂຄ້ງໄປເອົາແລ້ວຝັ່ງນັ້ນກ່ອນ. ສຳລັບ 250,000 ນີ້ກະອາດຈະຢູ່ປະມານ 200-300 ບາດນີ້ມັ້ງ ຄິດວ່າ. 250,000 ກະຢູ່ປະມານ 300 ຫຼື 400 ບາດນີ້ແຫຼະພີ່ນ້ອງເອີຍ ປະມານ 400 ບາດເງິນໄທ. ຈຸດນີ້ແຫຼະທີ່ວ່າມັນຢາກໜຽວ ມັນຢາກໜຽວແດ່ ແລ້ວກໍລົດກໍຢາກມື່ນ. ໂອ້ ເຈີປ່າຜືອີກຕ່າງຫາກ ວາງແຮງຫຼາຍສະກັດບໍ່ໄດ້. ເອົາ ເອີຍ ປືນ ແລ່ງປືນ. ໂອ້ ບັງກໍຫຍ້າ ເອົາປືນ. ເອີຍ ຄັກຫຼາຍ ວາງຫຼາຍ ລົດບັດບໍ່ໄປ ຈະຍົກໄຖໄປນຳ. ເອີຍ ສຸດຍອດ ສຸດຍອດ ບຶນໆໆ. ເອົາ ເຮັດຈັ່ງໃດ ຖອຍຫຼັງເອົາຄືນມາອີກ ສະແດງວ່າຕຽມຕັ້ງຫຼັກພຸ້ງ. ເອົາ ເຮັດໃໝ່ບາດໜຶ່ງ. ໄອ້ຢາ ເພິ່ນຕັ້ງຫຼັກພຸ້ງອີກບາດໜຶ່ງ ຕ້ອງໄດ້ແລ່ນຊ້ຳຮ່ອງເກົ່າອີກ. ສອງເທື່ອຈັ່ງຈະໄດ້ໃຫ້ດີ. ເພິ່ນຈະແລ່ນນຳເປັນແລວຊະກ່ອນ ແລ້ວກໍຖອຍຫຼັງຕັ້ງຫຼັກໃໝ່ອີກບາດໜຶ່ງ. ເອົາ ໄປ ເປັນຈັ່ງໃດ? ເອີຍ ຜ່ານຫຼືບໍ່ຜ່ານຈຸດນີ້? ເອີຍ ມື່ນ ມື່ນ ຟຣີໝົດທັງສີ່ໂປ້ງ ທັງສີ່ລໍ້ເລີຍ. ໂອ້ຍ ໄອ້ຢາ ໂອ້ ໜ້າດິນດຽວພີ່ນ້ອງ. ບໍ່ຮູ້ ບໍ່ແນ່ໃຈວ່າເພິ່ນເຮັດ ເພິ່ນປ່ຽນເລກໃດເກຍໃດບໍ່ຮູ້ ເຫັນແຕ່ເພິ່ນປ່ຽນລົດ ປ່ຽນເກຍໃໝ່. ເອົາ ໜັກບໍ່? ອູ້ຍ ໜັກຫຼາຍ. ເອົາ ເຮັດຈັ່ງໃດອີກ? ປ່ຽນເກຍໃໝ່ຫວາ? ເອົາ ປ່ຽນລະບົບໃໝ່ມັ້ງ. ແຮງບາດນີ້ນະ. ເອົາໄປ ເອົາ ໂອ້ ທຸລັກທຸເລຫຼາຍ ສຳລັບນາພໍ່ກະເທີນນີ້ພີ່ນ້ອງເອີຍ ວ່ານ້ຳກໍບໍ່ນ້ຳ ແຫ້ງກໍບໍ່ແຫ້ງນີ້ນະ. ໜຳຊ້ຳຫຍ້າອີກຕ່າງຫາກ. ຊຸດນີ້ຮູ້ສຶກວ່າຈະເຫັນມີແຕ່ຄັນດຽວ ບໍ່ມີໂຕຊ່ວຍເດ້ນີ້ ມາລຸຍຄັນດຽວເລີຍ. ສຳລັບພື້ນທີ່ນີ້ກໍເຂດບ້ານທ່າສົມມໍ ພີ່ນ້ອງເອີຍ ເມືອງໄຊທານີ ນະຄອນຫຼວງວຽງຈັນ ເກີດນາທົ່ງຮາບ. ຫຼັງຈາກເສັດສິ້ນນາແຊງໄປ ແລ້ວກໍລຸຍຕໍ່ນາປີເລີຍ. ເອົາ ໄປ ຖືວ່າຜ່ານຈຸດນີ້ໄດ້ແລ້ວກໍໂອເຄບາດນີ້ ເພາະວ່າໄປທາງໜ້າກໍຢາກແຫ້ງໄປແດ່ຢູ່. ສຳລັບພາບບັນຍາກາດການໄຖນາກໍຈະຢູ່ປະມານນີ້ພີ່ນ້ອງເອີຍ. ເມື່ອຍຍ່າງນຳແລ້ວ ກໍຈະຢູ່ປະມານນີ້ ຄິດວ່າອີກຈັກສອງສາມຖ້ຽວກໍຄືຊິແລ້ວ. ເອີຍ ຮູ້ສຶກວ່າເພິ່ນຈະຖອຍຫຼັງຍາວເລີຍ ຖອຍຫຼັງຍາວເລີຍພີ່ນ້ອງ ເພາະວ່າມັນເຫຼືອແຕ່ຟາກດຽວເດ້ ຟາກນັ້ນສະບັດແລ້ວລະ ເຄິ່ງນີ້ ເພິ່ນກໍເລີຍທຳການຖອຍຫຼັງມາ ເພາະວ່າເຫຼືອອີກຢູ່ປະມານສອງຖ້ຽວນີ້ມັ້ງ ຄິດວ່າ. ເອົາ ຖອຍຫຼັງມາ ໄປ ລຸຍຕໍ່ກັບຂີ້ຕົມ. ຍັງບໍ່ໝົດ ໄປຖ້ຽວນີ້ກໍຕ້ອງໄດ້ມາອີກຖ້ຽວໜຶ່ງຢູ່ເດ້ນີ້. ເອີຍ ປຸກ ໂອ້ ກໍຈະຢູ່ປະມານນີ້ແຫຼະພີ່ນ້ອງ. ຄິດວ່າໜ້າຈະອີກຖ້ຽວໜຶ່ງກໍແລ້ວ. ມື່ນອີກຄືເກົ່າ ເຈືອກ ອອກບໍ່? ອອກແລ້ວຫຼືບໍ່ອອກ? ເອີຍ ປັກລົງເລິກຫຼາຍກໍບໍ່ໄດ້ພີ່ນ້ອງເອີຍ. ຮູ້ສຶກວ່າມັນຈະບໍ່ໄປ ຖ້າປັກລົງເລິກອະ ໄດ້ຍົກໄຖໄປນຳແທ້ໆ. ເອີຍ ເອີຍ ເອົາໃຈຊ່ວຍ ບຸກ ບຸກ ໂອ້ ຄັກຫຼາຍ ຄັກຫຼາຍ. ເອົາ ຄືຈະບໍ່ມີບັນຫາ ມາອີກຖ້ຽວໜຶ່ງກໍຄືຊິຈົບ. ເຮົາມາສັງເກດເບິ່ງລັກສະນະການໄຖຂອງເພິ່ນພີ່ນ້ອງ ມາບໍ່ທັນແຕ່ທີແລກເນາະ ກໍຄິດວ່າເພິ່ນຈະບໍ່ມີການເອົາມຸມເນາະ ຈະບໍ່ມີການເກັບມຸມເລີຍ. ກະເຕັກນິກຂອງແຕ່ລະຄົນອາດຈະບໍ່ຄືກັນເນາະ ບໍ່ວ່າກັນ. ສະໄຕຂອງເພິ່ນນີ້ ເຮົາເບິ່ງຮອຍກໍຮູ້ ຍັງບໍ່ມີການ ຈະບໍ່ເອົາເກັບມຸມກ່ອນ ຄືໄຖເຂົ້າກາງເລີຍ ວ່າຊັ້ນຕໍ່ໄປ. ຄິດວ່າເດ້ ຄິດວ່າລາວໜ້າຈະໄຖເຂົ້າກາງເລີຍ. ກໍຈະຢູ່ປະມານນີ້. ຫຼັງຈາກຮອບສຸດທ້າຍ ລາວຈັ່ງຊິເກັບລາຍລະອຽດອີກເທື່ອໜຶ່ງ ຄິດວ່າຈະເປັນປະມານນັ້ນເນາະ. ສຳລັບຄລິບວິດີໂອນີ້ ເຮົາກໍຈະຈົບໄປກັບພາບບັນຍາກາດລົດໄຖນານີ້ລະພີ່ນ້ອງ ຢູ່ເຂດທົ່ງຮາບ. ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.